ພີ່ນ້ອງ. ສະບາຍດີພີ່ນ້ອງ, ມື້ນີ້ເຮົາກະມີໂອກາດໄປຊອກຂອງກິນພີ່ນ້ອງເອີຍ. ໄປຊອກຢູ່ຕາມຫ້ວຍນ້ຳພີ່ນ້ອງ. ຄືເຮົາໄປຊ່ອນປາ ເອງ ຊອກແບບຫາກິນແບບທຳມະຊາດ ທຳມະຊາດພີ່ນ້ອງ. ນີ້ ມື້ນີ້ນະ ດຽວຊິພາໄປເບິ່ງ ທຸກຄົນກຳລັງຊອກພີ່ນ້ອງ. ນີ້ ດຽວນີ້ທຸກຄົນກະກຳລັງຊອກແລ້ວພີ່ນ້ອງ. ວິທີທຳມາຫາກິນຂອງຄົນຊົນນະບົດພີ່ນ້ອງເອີຍ. ນີ້ ນີ້ພີ່ນ້ອງ ອັນນີ້ແຫຼະໂຕເຮົາຕາມຫາມື້ນີ້ນະພີ່ນ້ອງເອີຍ. ນີ້ ມີກົບ ມີຂຽດ ມີປາ ປາຄໍໃຫຍ່ ມີປາພັນ ມີຫຼາຍຢ່າງພີ່ນ້ອງ. ຈັບມາໜ້ອຍ. ດຽວມາລຸ້ນນຳກັນເດີ ວ່າຊິມີຢູ່ບໍ່. ກຳລັງຕັກນ້ຳອອກພີ່ນ້ອງ ກຳລັງຊິແຫ້ງແລ້ວພີ່ນ້ອງ. ອັນນີ້ເຮົາຈະມາຕັກຕົວນີ້. ໂອເຄ ດຽວນີ້ນ້ຳກະແຫ້ງເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ບໍ່ມີຫຍັງພີ່ນ້ອງເອີຍ. ນີ້ມີແຕ່ຕົວນີ້ຕົວໜຶ່ງພີ່ນ້ອງ. ນີ້ ໂອ້ ຕົວດຽວນີ້ພີ່ນ້ອງເອີຍ ບໍ່ຄຸ້ມແລ້ວ. ອັນນີ້ກໍເອົາວະ ຈັບ ມັນມານພີ່ນ້ອງ. ໂອ້ ວັງໃຫຍ່ພີ່ນ້ອງ. ໂອ້ ນີ້ນ້ຳຫຼາຍສຸດຕົວນີ້ນະ. ດຽວມາລຸ້ນກັນເດີວ່າຊິມີຫຼືບໍ່. ປ່ຽນກັນ ອັນນີ້ນະ ປ່ຽນກັນຫຼາຍຄົນຕັກນ້ຳອອກ. ນີ້ທີມງານ. ອໍ ຕອນນີ້ນ້ຳກະແຫ້ງແລ້ວພີ່ນ້ອງ ບໍ່ມີພີ່ນ້ອງເອີຍ. ໄດ້ແຕ່ປາພັນສອງໂຕພີ່ນ້ອງ. ໂອ້ ເບິ່ງມາ ໂອ້ ເສຍແຮງພີ່ນ້ອງ. ໂອ້ ໄດ້ບັກຫຼາຍໆພີ່ນ້ອງເອີຍ. ນີ້ໄດ້ທັງກົບ ທັງຂຽດ ທັງປູ ທັງປາພີ່ນ້ອງ. ສຸດຍອດ ສຸດຍອດ. ໂອເຄພີ່ນ້ອງ ຕອນນີ້ເຮົາກະກັບແລ້ວພີ່ນ້ອງເອີຍ. ນີ້ເບິ່ງອັນເຮົາໄດ້ ເບິ່ງນະ ນີ້ໄດ້ຫຼາຍຢູ່ມື້ນີ້ນະ. ນີ້ເບິ່ງຢູ່ພີ້ຕື່ມ ນີ້ດຽວຈະເທໃຫ້ພີ່ນ້ອງເບິ່ງເດີ. ເບິ່ງເດີ ໂອ້ ເບິ່ງມາພີ່ນ້ອງ. ໂອ້ ໄດ້ຢູ່ ໄດ້ຢູ່ ໝານໆ ພີ່ນ້ອງ. ນີ້ ຄັກໆ ພີ່ນ້ອງເອີຍ. ນີ້ ໄດ້ຕົວກົບ ຕົວຂຽດ ຕົວປູ ຕົວປາ. ໂອ້ ໄດ້ສະປະພີ່ນ້ອງເອີຍ. ນີ້ ໃຫຍ່ເລີຍ ຄັກໆ ພີ່ນ້ອງ. ນີ້ ອໍ ໂທ້ ຄັກໆໆ. ໂອ້ ຄັກໆ ພີ່ນ້ອງ. ໂອ້ ເບິ່ງໄໝ ອ້າຍອວດ ຄັກໆ.